ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ກອງທັບອາກາດກອງທັບປົດປ່ອຍປະຊາຊົນຈີນຈັດຝຶກອົບຮົມທີ່ມີຫົວຂໍ້ວ່າ ການລັບຄົມມີດ 2026 ຢຽນອານ. ຕາມຂ່າວປະເທດຈີນລາຍງານເມື່ອບໍ່ດົນມານີ້, ມະຫາວິທະຍາໄລວິສະວະກຳກອງທັບອາກາດກອງທັບປົດປ່ອຍປະຊາຊົນຈີນ ໄດ້ຈັດກິດຈະກຳການຝຶກອົບຮົມຕົວຈິງທີ່ຄົບຖ້ວນ ທີ່ມີຫົວຂໍ້ວ່າ ການລັບຄົມມີດ 2026 ຢຽນອານ. ກິດຈະກຳດັ່ງກ່າວຈັດຂຶ້ນພາຍໃຕ້ຄຳຂວັນການສົ່ງເສີມປະເພນີອັນດີງາມ ແລະ ການປູກຝັງພອນສະຫວັນໃນການຕໍ່ສູ້, ປະກອບມີນາຍທະຫານ ແລະ ທະຫານທີ່ເຂົ້າຮ່ວມເດີນຂະບວນຫຼາຍກວ່າ 100 ກິໂລແມັດ ດ້ວຍການຍ່າງດ້ວຍອຸປະກອນຕົວຈິງ, ພ້ອມທັງໄດ້ຮັບການຝຶກອົບຮົມດ້ານອຸດົມການ ແລະ ການສູ້ຮົບໃນດິນແດງ ເພື່ອສ້າງພອນສະຫວັນທາງທະຫານທີ່ມີຄຸນນະພາບສູງ, ເປັນມືອາຊີບ ແລະ ແບບໃໝ່ຢ່າງຄົບຖ້ວນ, ພ້ອມທັງຄວາມຊື່ສັດທາງສິນທຳ ແລະ ຄວາມສາມາດດ້ານວິຊາຊີບ. ໃນວັນທີ 25 ພຶດສະພາ 2026 ນີ້, ທ່ານນາງ ຊານາເອະ ທາກາອິຈິ ນາຍົກລັດຖະມົນຕີຍີ່ປຸ່ນໄດ້ປະກາດວ່າ ລັດຖະບານຈະພັດທະນາແຜນການສ້າງຊຸດງົບປະມານເພີ່ມເຕີມ ສຳລັບປີງົບປະມານ 2026 ທີ່ມີມູນຄ່າຫຼາຍກວ່າ 3000 ຕື້ເຢນ, ປະມານ 19 ຕື້ໂດລາສະຫະລັດ, ເພື່ອຊ່ວຍປະຊາຊົນຮັບມືກັບລາຄາພະລັງງານທີ່ປ່ຽນແປງ ຍ້ອນການລົບກວນການສະໜອງທົ່ວໂລກ. ເງິນທຶນຈາກຊຸດງົບປະມານດັ່ງກ່າວແມ່ນຈະເພີ່ມເຕີມໃຫ້ແກ່ກອງທຶນສຸກເສີນ, ໂດຍລັດຖະບານຈະຈັດສັນເງິນ 500 ຕື້ເຢນທັນທີເພື່ອອຸດໜູນໄຟຟ້າ ແລະ ອາຍແກັສໃຫ້ແກ່ຄົວເຮືອນໃນຊ່ວງລະດູຮ້ອນທີ່ມີຝົນຕົກໜັກທີ່ສຸດກໍຄືເດືອນກໍລະກົດຫາເດືອນກັນຍາ. ເຖິງແມ່ນວ່າຍີ່ປຸ່ນຈະເພິ່ງພາອາໄສການສະໜອງນ້ຳມັນຈາກຕາເວັນອອກກາງຜ່ານຊ່ອງແຄບຮອມຸສຢ່າງຫຼວງຫຼາຍ, ແຕ່ນາຍົກລັດຖະມົນຕີ ຊານາເອະ ທາກາອິຈິ ກ່າວວ່າ ຄວາມພະຍາຍາມໃນການຊອກຫາຜູ້ສະໜອງໃຫ້ຫຼາກຫຼາຍ ໄດ້ຊ່ວຍໃຫ້ລະດັບການນຳເຂົ້າບັນລຸປະມານ 80 ສ່ວນຮ້ອຍຂອງໄລຍະດຽວກັນຂອງປີກາຍ, ພຽງພໍທີ່ຈະຮັບປະກັນການສະໜອງຈົນຮອດລະດູໃບໄມ້ປົ່ງປີ 2027. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານການເຄື່ອນໄຫວວຽກງານຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົາໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.